ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັນເຊັ່ນເຄີຍກັບລາຍການຫົວພັນພັດທະນາ ແລະ ເຊິ່ງລາຍການຂອງພວກເຮົານີ້ກໍໄດ້ນຳສະເໜີກ່ຽວກັບວຽກງານການເມືອງ, ວຽກງານເສດຖະກິດ, ວຽກງານວັດທະນະທຳສັງຄົມ ແລະ ກໍວຽກດີຄົນເດັ່ນ ອອກອາກາດທຸກໆອາທິດທາງວິທະຍຸກະຈາຍສຽງແຂວງຫົວພັນ ແລະ ກໍໂທລະພາບແຂວງຫົວພັນ. ແລະ ກໍມື້ນີ້ວັນແສງຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມທີ່ເຄົາລົບ, ໃນປັດຈຸບັນນີ້ ການສ້າງລາຍຮັບເຂົ້າຄອບຄົວກໍໄດ້ມີຫຼາຍຮູບແບບ, ຫຼາຍວິທີ, ບໍ່ວ່າຈະເປັນການປູກຝັງລ້ຽງສັດ, ບໍ່ວ່າຈະເປັນການຕ່ຳຫູກທໍໄໝ ຫຼືວ່າການຄ້າຂາຍບໍລິການອື່ນໆ ເພື່ອສ້າງລາຍຮັບເຂົ້າຄອບຄົວ, ເຮັດໃຫ້ຄອບຄົວມີຢູ່ມີກິນ ແລະ ກໍເຮັດໃຫ້ຄອບຄົວນີ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ແລະ ກໍມື້ນີ້ທາງລາຍການຂອງພວກເຮົາຈະພາທ່ານຜູ້ຊົມມາຮູ້ຈັກກ່ຽວກັບການບໍລິການຢູ່ທີ່ຮ້ານອາຫານຈະເລີນຊຳ ແລະ ກໍເດີ່ນກິລາຈະເລີນຊຳ. ລາຍລະອຽດຈະມີຄືແນວໃດນັ້ນ ໄປພົບກັບເຈົ້າຂອງຮ້ານກັນເລີຍ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ກ່ອນອື່ນໃຫ້ເອື້ອຍແນະນຳຕົວເອງໃຫ້ກັບຜູ້ຊົມທາງບ້ານໄດ້ຮູ້ຈັກກັນສາກ່ອນ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ນາງພິນເນາະ ເນີນາມານາ ເຈົ້າຂອງຮ້ານ ແລະ ເດີ່ນບ້ານຈະເລີນຊຳ. ເຈົ້າເນາະ ແລ້ວກະກ່ຽວກັບແຮງບັນດານໃຈໃນການລິເລີ່ມ ແລ້ວກະເປີດຮ້ານອາຫານ ແລ້ວກະບໍລິການເດີ່ນເຕະບານນີ້ ແມ່ນມີຄວາມເປັນມາຄືແນວໃດ ແລ້ວກະມີແຮງບັນດານໃຈຄືແນວໃດ ທີ່ວ່າຢາກເປີດຮ້ານ? ແຮງບັນດານໃຈກໍແມ່ນລິເລີ່ມເຮັດທຸລະກິດນີ້ຂຶ້ນມາກໍເພື່ອເນາະ ອັນອື່ນກໍ ອັນທີໜຶ່ງກໍແມ່ນເພື່ອພັດທະນາເສດຖະກິດຄອບຄົວຊະເນາະ ອັນທີສອງກໍເພື່ອໃຫ້ທຸກຄົນເນາະໄດ້ອອກກຳລັງກາຍ. ເຈົ້າ. ລູກຫຼານເຮົານີ້ໄດ້ອອກກຳລັງກາຍເພື່ອຫ່າງໄກຢາເສບຕິດ. ເຈົ້າເນາະ ແລະ ກ່ອນທີ່ຈະມາເປີດຮ້ານອາຫານເນາະ ເອື້ອຍໄດ້ເຮັດອາຊີບອັນໃດມາກ່ອນ ຈຶ່ງຕັດສິນໃຈຂຶ້ນມາເປີດເປັນຮ້ານອາຫານ? ອັນນັ້ນກໍຜ່ານມາກໍຄ້າຂາຍທຳມະດານີ້ແຫຼະ. ເຈົ້າ. ແລະ ເສດຖະກິດຄອບຄົວເດ ເປັນແນວໃດ ຕອນທີ່ຄ້າຂາຍທຳມະດາ ແລ້ວກະກັບປັດຈຸບັນນີ້ໄດ້ເປີດຮ້ານອາຫານ ແລ້ວກະບໍລິການກ່ຽວກັບວຽກງານກິລາ? ຕອນນີ້ກໍຖືວ່າໄດ້ດີກ່ອນວ່າຊັ້ນຊະເນາະ. ເຈົ້າ. ນັບແຕ່ເລີ່ມຕົ້ນທີ່ວ່າເປີດໃຫ້ບໍລິການມາເຖິງປັດຈຸບັນນີ້ ເອື້ອຍໄດ້ເປີດໄດ້ຈັກປີລະ? ໄດ້ເລີ່ມຕົ້ນເປີດແມ່ນປີ 2015 ເນາະ. ເຈົ້າ. ຮອດປີນີ້ກໍຊິເຂົ້າປີທີ 4 ແລ້ວ. ແລ້ວເປີດຮ້ານຈັກໂມງຫາຈັກໂມງ? ກໍເລີ່ມ 8 ໂມງຫາ 22 ໂມງກາງຄືນ. ລູກຄ້າທີ່ເຂົ້າມາບໍລິການ ສ່ວນຫຼາຍຈະເປັນລູກຄ້າປະເພດໃດທີ່ວ່າຫຼາຍກວ່າໝູ່? ສ່ວນຫຼາຍກໍເປັນລູກຄ້າທົ່ວໄປດອກ ສ່ວນຫຼາຍກໍແຂກພາຍໃນຕ່າງແຂວງ. ເຈົ້າ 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 ເຈົ້າ. ແລ້ວກະອາຫານຫຼັກໆຢູ່ທາງຮ້ານຂອງພວກເຮົາເນາະ ໄດ້ມີອາຫານປະເພດໃດບໍ່ທີ່ວ່າແຂກມາຈະຕ້ອງໄດ້ສັ່ງອາຫານປະເພດນີ້ມາຮັບປະທານ? ດຽວນີ້ມັນທາງຮ້ານພວກເຮົາມັນບໍ່ມີເມນູຫຼັກຂອງອາຫານຫຼັກຂອງຮ້ານຫັ້ນນະ. ເຈົ້າ. ສ່ວນຫຼາຍຈະເປັນອາຫານຕາມສັ່ງ. ແລ້ວກະນອກຈາກການບໍລິການຮ້ານອາຫານແລ້ວ ກໍຍັງມີບໍລິການເສີມຫຍັງແດ່ເນາະ ທີ່ວ່າຢູ່ພາຍໃນຮ້ານຂອງພວກເຮົາ? ພວກເຮົາກໍຍັງມີການຮັບຈັດງານລ້ຽງເນາະ ງານລ້ຽງ ງານສັງສັນຕ່າງໆ ພາຍໃນ ແລະ ນອກສະຖານທີ່. ເຈົ້າ. ວ່າແນວກໍຮັບຈັດເຮັດ ນອກຈາກອາຫານຕາມສັ່ງແລ້ວ. ເຈົ້າ. ຈັດງານເປັນຈັດງານວັນເກີດ ຈັດງານລ້ຽງ ຈັດງານລ້ຽງ. ເຈົ້າ. ງານສັງສັນຕ່າງໆ ທັງພາຍໃນ ແລະ ນອກສະຖານທີ່. ເຈົ້າ ເຈົ້າ. ແລະ ທາງຮ້ານເຮົານີ້ສາມາດຮັບໄດ້ຈັກຄົນທີ່ວ່າຈັດ ສົມມຸດເປັນງານລ້ຽງບໍ່? ເອົາງານລ້ຽງທັງໝົດປະມານ 200 ແຫຼະ 200 ລົງມາ. ເຈົ້າ. ສາມາດຮັບໄດ້. ແລ້ວກະວັນນີ້ເນາະ ນອກຈາກການບໍລິການຮ້ານອາຫານແລ້ວເນາະ ຢາກໃຫ້ເວົ້າກ່ຽວກັບການບໍລິການກ່ຽວກັບເດີ່ນກິລາເນາະ ວ່າໄດ້ ເຈົ້າ ບໍລິການຄືແນວໃດແດ່? ເລື່ອງເດີ່ນກິລານີ້ກໍຖືວ່າບໍລິການກໍທົ່ວໄປວ່າຊັ້ນເນາະ ຮັບໃຊ້ສັງຄົມນັ້ນນະ. ເຈົ້າ. ກໍມີແຕ່ສ່ວນຫຼາຍກໍຮັບໃຊ້ນັກກິລາທົ່ວໄປ ຖືວ່າເຮົາກໍບໍລິການຕອນແຕ່ເຊົ້າເຖິງຄ່ຳວ່າຊັ້ນຊະ. ໃນການເສຍຄ່າເດີ່ນເດ ໄດ້ເສຍຄືແນວໃດ ຕອນຊົ່ວ ຕອນເຊົ້າ ຫຼືວ່າຕອນຄ່ຳຈັ່ງຊີ້ ເສຍຄ່າເດີ່ນມັນແຕກຕ່າງກັນບໍ່? ແຕກຕ່າງ. ຍ້ອນສາເຫດໃດທີ່ວ່າ ຄ່າເດີ່ນນີ້ເນາະ ຕອນສາຍມັນຈະ ເຮົາຈະເກັບ ຫຼຸດອັນຕອນຄ່ຳນັ້ນ 30 ພັນ. ເຈົ້າ. ເພາະວ່າຕອນຄ່ຳເຮົາຈະໄດ້ໄຕ້ໄຟ. ເຈົ້າ. ເດັກນ້ອຍເຮົາກໍຈະເກັບຫຼຸດລົງ. ເດັກນ້ອຍທີມໜຶ່ງລະແມ່ນ 150,000 ຕໍ່ຊົ່ວໂມງ. ເຈົ້າ. ນັກຮຽນລະ 200,000. ເຈົ້າ. ຄັນວ່າຜູ້ໃຫຍ່ກໍ 220,000 ສະເພາະຄ່າເດີນອັນນີ້. ເຈົ້າ. ເພາະວ່າເສຍຄ່າໄຟຕື່ມ. ເຈົ້າ. ແລ້ວກະນອກຈາກທີ່ວ່າເສຍຄ່າເດີນແລ້ວເນາະ ທາງຮ້ານຂອງພວກເຮົາໄດ້ອຳນວຍຄວາມສະດວກອັນໃດ ບໍ່ວ່າຈະເປັນເລື່ອງນ້ຳບໍ່ ຈັ່ງຊີ້ນະ ຄືແຕ່ລະທີມທີ່ມາເຕະບານ. ກໍມີ ທຳມະດາ ແຕ່ລະນັດນັ້ນເນາະ ຕອນນັ້ນລະແມ່ນເກັບອັນນ່າ 280,000 ນີ້ຈະມີອັນຄ່ານ້ຳຢູ່ພ້ອມ. ເຈົ້າ. ແຖມນ້ຳວ່າຊີ້ ນັດໜຶ່ງແຖມນ້ຳແກັດໜຶ່ງ. ເຈົ້າ. ເຄື່ອງດື່ມອື່ນໆລະແມ່ນກໍມີບໍລິການ ແຕ່ວ່ານັ້ນກໍມີແຕ່ຄ່າໃຊ້ຈ່າຍເອງຫັ້ນນະ. ທ່ານຜູ້ຊົມທີ່ເຄົາລົບ, ລາຍການສົນທະນາຂອງພວກເຮົາຍັງບໍ່ທັນໝົດເທື່ອ. ໄລຍະນີ້ພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນສາກ່ອນ, ໄລຍະໜ້າກັບເຂົ້າມາສົນທະນາກັນຕໍ່. ຕາງໜ້າຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຫົວພັນໃຫ້ປາກົດຜົນເປັນຈິງ. ນ້ອງບໍ່ຕ້ອງຢຸດການຮຽນດອກ, ນ້ອງຈະຕ້ອງໄດ້ຮຽນຕໍ່ຢ່າງແນ່ນອນ. ຂອບໃຈທີ່ໃຫ້ໂອກາດນ້ອງໄດ້ກັບມາຮຽນອີກຄັ້ງ. ເຈົ້າ, ວັນນີ້ກັບເຂົ້າມາຮັບຊົມລາຍການສົນທະນາກັນຕໍ່ ແລະ ເຊິ່ງທ່ານນາງພິນຈະໄດ້ເວົ້າເຖິງກ່ຽວກັບການບໍລິການທາງດ້ານຟິດເນັດ ແລະ ກະກ່ຽວກັບການບໍລິການດ້ານອື່ນໆ ແລະ ກະນອກຈາກບໍລິການຮ້ານອາຫານ ແລະ ກະເດີນກິລາແລ້ວເນາະ ແລະ ສ່ວນຟິດເນັດເດລະ ມີການບໍລິການຄືແນວໃດ? ຟິດເນັດກໍບໍລິການແບບວ່າ ໄດ້ເປັນອັນນ່າ ເປັນມື້ເນາະ ຊົ່ວໂມງກໍວ່າໄດ້ ຊົ່ວໂມງໜຶ່ງ 10,000 ກີບຕໍ່ຄົນ. ວ່າຜູ້ນ້ອຍຜູ້ໃຫຍ່ຄືກັນ? ຜູ້ນ້ອຍຜູ້ໃຫຍ່ຜູ້ດຽວ. ຈະເປີດຈັກໂມງຫາຈັກໂມງຟິດເນັດ? ຟິດເນັດກໍສ່ວນຫຼາຍເປີດແຕ່ຕອນແລງ 4 ໂມງແລງຂຶ້ນໄປ. ທາງກິດຈະການ ທັງໝົດກິດຈະການເນາະ ທັງຮ້ານອາຫານ ທັງ ເດີນກິລາ ແລ້ວກະຟິດເນັດນີ້ ປີໜຶ່ງສາມາດສ້າງລາຍຮັບໄດ້ຈັກລ້ານກີບ? ປະມານ 200 ແຫຼະ 200 ລ້ານກີບຕໍ່ປີ. ແມ່ນລະ. ໃນຕໍ່ໜ້າເນາະ ໃນຕໍ່ໜ້ານີ້ ຈະມີແຜນ ຫຼືວ່າມີຄອດບໍລິການ ບໍ່ວ່າຈະເປັນບໍລິການຮ້ານອາຫານບໍ ຫຼືວ່າຮ້ານກິລາ ແລ້ວກະຟິດເນັດນີ້ເນາະ ທາງຮ້ານຂອງພວກເຮົານີ້ຈະມີການບໍລິການຄືໃດ ທີ່ວ່າເພື່ອມັດໃຈລູກຄ້າ ຜູ້ມາແລ້ວກໍໃຫ້ມາອີກ ຜູ້ທີ່ບໍ່ເຄີຍມາກໍຢາກໃຫ້ມາ ເຮົາຈະໄດ້ເພີ່ມຄວາມບໍລິການຄືແນວໃດ? ເຮົາກໍຊິມີແຕ່ເພີ່ມວ່າຫຼຸດເນາະ ຫຼຸດອັນນ່າ ແຖມ ແບບວ່າເຕະຫຼາຍນັດບໍ່ ເຮົາກໍມີແຖມມີເລີຍນະ. ເຈົ້າ. ແນວນັ້ນເນາະ ອັນເລື່ອງກິລານະ. ເລື່ອງອາຫານເດ ຈະມີການເພີ່ມເມນູ ຫຼືວ່າຈະມີເມນູອັນທີ່ວ່າຫຼັກໆຂອງຮ້ານບໍ່ ໃນຕໍ່ໜ້າ? ກໍຊິພະຍາຍາມຊອກເບິ່ງອັນນີ້ນະ. ເຈົ້າ. ຍັງຈັກຊິເອົາເມນູເລີຍນະ ເພາະວ່າ ເຈົ້າ. ແລ້ວສ່ວນຄວາມບໍລິການຮ້ານອາຫານແລ້ວເນາະ ຍັງຈະມີແຜນໃນການຂະຫຍາຍຮ້ານອອກຕື່ມບໍ່ ເພື່ອຮອງຮັບລູກຄ້າທີ່ເຂົ້າມາໃຊ້ບໍລິການ? ອັນນີ້ກໍມີຢູ່ເນາະ ກໍວ່າຢາກຂະຫຍາຍເປັນອັນນ່າ ຫ້ອງອາຫານ ແລ້ວກໍເປັນອັນຫ້ອງຄາຣາໂອເກະ ມັນຈັ່ງຊິບໍ່ລົບກວນຄົນອື່ນບໍ່ ເຮັດອັນຄາຣາໂອເກະເລີຍ. ທ້າຍນີ້ເນາະ ຢາກໃຫ້ທ່ານຝາກເຖິງລູກຄ້າ ແນະນຳສະຖານທີ່ເນາະ. ເຈົ້າ. ສະຖານທີ່ຮ້ານໃຫ້ກັບຜູ້ຊົມໄດ້ຮັບຮູ້. ຕອນທ້າຍນີ້ຂໍຝາກເຖິງລູກຄ້າທຸກໆທ່ານທີ່ມາອຸດໜູນຮ້ານຂອງພວກເຮົາ. ຫາກມີອັນໃດຂາດຕົກບົກຜ່ອງ ຂໍໃຫ້ຕຳໜິຕິຊົມໄດ້. ພວກເຮົາພ້ອມແລ້ວທີ່ຈະແກ້ໄຂປັບປຸງຕາມຄຳຮຽກຮ້ອງຂອງລູກຄ້າ. ແລ້ວກໍອີກອັນໜຶ່ງ ຝາກເຖິງລູກຄ້າຜູ້ໃດທີ່ບໍ່ທັນໄດ້ມາຊົມເຊີຍ ກໍເຊີນມາອຸດໜູນໄດ້. ພວກເຮົາຍິນດີຕ້ອນຮັບ ແລະ ບໍລິການດ້ວຍຄວາມເປັນກັນເອງ. ນອກຈາກນີ້ ທາງຮ້ານພວກເຮົາເນາະ ຍັງມີຮັບຈັດງານລ້ຽງ ງານສັງສັນຕ່າງໆ ທັງພາຍໃນ ແລະ ນອກສະຖານທີ່. ທາງຮ້ານອາຫານຂອງພວກເຮົາຕັ້ງຢູ່ບ້ານນາວຽງ ເມືອງຊຳເໜືອ ແຂວງຫົວພັນ. ສົນໃຈຕິດຕໍ່ເບີ 22347888. ທ່ານຜູ້ຊົມທີ່ເຄົາລົບ, ທັງໝົດນັ້ນກໍແມ່ນຄອດບໍລິການດ້ານຕ່າງໆຂອງທາງຮ້ານອາຫານຈະເລີນຊຳ ແລະ ກະສະນັ້ນທ້າຍນີ້ເນາະ ກໍຂໍອວຍພອນມາຍັງທ່ານນາງພິນ ພ້ອມດ້ວຍຄອບຄົວ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດທຸກໜ້າທີ່ວຽກງານ ແລະ ກໍຂໍໃຫ້ມີລູກຄ້າເຂົ້າມາໃຊ້ບໍລິການຫຼາຍຂຶ້ນກວ່າເກົ່າ. ຂໍຂອບໃຈ. ເຈົ້າ ຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍໄດ້ໝົດເວລາລົງພຽງເທົ່ານີ້. ສະນັ້ນກໍຂໍຂອບໃຈນຳເຈົ້າຂອງຮ້ານທີ່ໄດ້ອຳນວຍສະຖານທີ່ໃນການຖ່າຍທຳ ແລະ ກໍຂໍຂອບໃຈມາຍັງທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາໄດ້ດີຕະຫຼອດມາ. ແລະ ມາຮອດນີ້ທີມງານລາຍການຫົວພັນພັດທະນາລາທ່ານຜູ້ຊົມໄປກ່ອນ. ສະບາຍດີ.